ເຫດການໄຟໄໝ້ຄັ້ງໃຫຍ່ທີ່ເກີດຂຶ້ນໃນມື້ວານນີ້ທີ່ເຂດໄທໂປຂອງປະເທດຮົງກົງ ກາຍເປັນຂ່າວໂດ່ງດັງໄປທົ່ວໂລກແລ້ວຕອນນີ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການໄຟໄໝ້ທີ່ວ່າເກີດຂຶ້ນມື້ວານນີ້ ຖືວ່າເປັນເຫດການໄຟໄໝ້ຄັ້ງໃຫຍ່ທີ່ກາຍເປັນຂ່າວໂດ່ງດັງໄປທົ່ວໂລກ ກໍຄືເກີດຢູ່ເຂດໄທໂປຂອງປະເທດຮົງກົງ. ຕອນນີ້ສຳນັກຂ່າວນ້ອຍໃຫຍ່ກໍຄືນຳສະເໜີຂ່າວນີ້ຢ່າງຕໍ່ເນື່ອງ, ລວມທັງບ້ານເຮົາກໍນຳສະເໜີເຊັ່ນດຽວກັນ. ຄືມັນເປັນຂ່າວທີ່ໄດ້ຮັບຄວາມສົນໃຈຈາກສັງຄົມຄ່ອນຂ້າງທີ່ຈະໄວ. ເຫດການໄຟໄໝ້ເກີດຂຶ້ນໃນວັນທີ 26 ພະຈິກ ປີ 2025 ເວລາເລີ່ມຕົ້ນຂອງໄຟແມ່ນປະມານ 14 ໂມງກັບ 51 ນາທີ ຕາມເວລາທ້ອງຖິ່ນຂອງປະເທດຮົງກົງ. ສະຖານທີ່ເກີດໄຟໄໝ້ແມ່ນຕຶກວົງຟຸກຢວນເນາະ ກໍຄືເຂດໄທໂປ ປະເທດຮົງກົງ. ຈຸດເລີ່ມຕົ້ນຂອງໄຟໄໝ້ກໍຄືຢູ່ບໍລິເວນໜັງຮ້ານທີ່ມີການສ້ອມແປງຕຶກຢູ່ໃນປັດຈຸບັນ ກໍຄືບໍລິເວນດ້ານຝາດ້ານນອກຂອງຕຶກຮົງຊິງເຮົາສ໌ ເຊິ່ງເປັນສ່ວນໜຶ່ງຂອງອາຄານວົງຟຸກຢວນ. ເຈົ້າໜ້າທີ່ໄດ້ຍົກລະດັບໄຟໄໝ້ຂຶ້ນເປັນລະດັບທີ 4 ໃນການປະເມີນເລື່ອງຂອງລະບົບໄຟໄໝ້ຂອງປະເທດຮົງກົງ. ລະບົບທີ 4 ຖືວ່າເປັນໄຟໄໝ້ທີ່ຮ້າຍແຮງ ແລະ ກໍຕ້ອງໄດ້ໃຊ້ບຸກຄະລາກອນ ແລະ ກໍອຸປະກອນຈຳນວນຫຼາຍໃນການຄວບຄຸມໄຟທີ່ກຳລັງລຸກໂຊນຢ່າງຮຸນແຮງ, ພ້ອມທັງລຸກລາມໄປຍັງຕຶກທີ່ວ່າຢູ່ໃກ້ຄຽງກັນຢ່າງວ່ອງໄວ ແລະ ຮຸນແຮງເພີ່ມຂຶ້ນເລື້ອຍໆ, ເນື່ອງຈາກວ່າມັນມີຜ້າສະແລນທີ່ເປັນພລາສຕິກທີ່ສາມາດເປັນເຊື້ອໄຟຢ່າງດີ, ຈຶ່ງລຸກລາມຕິດຕໍ່ກັນໄດ້ງ່າຍ ແລະ ໄວຂຶ້ນ. ມີຄວັນດຳໜາຕຶບປົກຄຸມທ້ອງຟ້າ ແລະ ກໍມີລາຍງານວ່າໄດ້ຍິນສຽງລະເບີດຢ່າງຕໍ່ເນື່ອງໃນບໍລິເວນທີ່ເກີດເຫດດ້ວຍ. ມີລາຍງານຜູ້ບາດເຈັບເບື້ອງຕົ້ນພຽງແຕ່ສອງຄົນ, ມີຊາຍໜຶ່ງຄົນ ແລະ ຍິງໜຶ່ງຄົນ ບາດເຈັບສາຫັດ ແລະ ກໍມີລາຍງານວ່າຜູ້ຢູ່ອາໄສຈຳນວນໜຶ່ງບໍ່ສາມາດທີ່ຈະໜີອອກຈາກຫ້ອງໄດ້ ແລະ ໄດ້ຮ້ອງຂໍຄວາມຊ່ວຍເຫຼືອ, ເຊິ່ງວ່າເຈົ້າໜ້າທີ່ດັບເພີງໄດ້ສົ່ງທີມກູ້ໄພເຂົ້າໄປຊ່ວຍເຫຼືອທັນທີ. ແຕ່ເປັນໄປໄດ້ຍາກສົມຄວນ ເນື່ອງຈາກວ່າຄວັນໄຟໃນຕຶກຄ່ອນຂ້າງທີ່ຈະໜາ ແລະ ກະຄວາມຮ້ອນຈາກໄຟກຳລັງລຸກໂຊນ ແລະ ກະອອກຊີເຈນໃນເລື່ອງຂອງການຫາຍໃຈກໍຄ່ອນຂ້າງທີ່ຈະໜ້ອຍດ້ວຍ. ເຖິງຕອນນີ້ຍັງບໍ່ມີລາຍງານຂ່າວເລື່ອງຂອງການຢືນຢັນສາເຫດຕົ້ນຕໍຂອງໄຟໄໝ້ ແລະ ກະຍອດຄວາມເສຍຫາຍທີ່ວ່າເກີດຂຶ້ນໃນການໄຟໄໝ້ຄັ້ງນີ້. ແຕ່ມີລາຍງານລ່າສຸດອອກມາແລ້ວ, ເຈົ້າໜ້າທີ່ດັບເພີງສາມາດຄວບຄຸມ ແລະ ກະດັບໄຟໄດ້ສຳເລັດ. ເຈົ້າໜ້າທີ່ກຳລັງສືບສວນຫາສາເຫດໄຟໄໝ້, ເຊິ່ງຄາດວ່າຈະເລີ່ມຕົ້ນຈາກການລຸກລາມໄຟໄໝ້, ກໍຄືຈະລຸກລາມໃນສ່ວນຂອງໂຄງໜັງຮ້ານທີ່ຢູ່ດ້ານນອກທີ່ປົກຄຸມດ້ວຍຜ້າ, ກໍຄືຢູ່ນອກຕຶກ. ຍອດຜູ້ບາດເຈັບແມ່ນຍັງຢູ່ທີ່ສອງຄົນຄືເກົ່າ ທີ່ໄດ້ຮັບບາດເຈັບສາຫັດຈາກການສຳຜັດກັບຄວັນ ແລະ ກະການບາດເຈັບອື່ນໆ ແລະ ໄດ້ຖືກນຳສົ່ງໄປທີ່ໂຮງໝໍເປັນທີ່ຮຽບຮ້ອຍ. ຄວາມເສຍຫາຍສ່ວນໃຫຍ່ແມ່ນເກີດຂຶ້ນບໍລິເວນພາຍນອກຂອງອາຄານ ຍ້ອນວ່າລຸກລາມໄຟໄໝ້ບໍລິເວນໜັງຮ້ານ, ແຕ່ເຈົ້າໜ້າທີ່ກຳລັງກວດສອບຄວາມເສຍຫາຍໂຄງສ້າງພາຍນອກຂອງອາຄານຢ່າງລະອຽດອີກຕື່ມ. ອະນຸຍາດໃຫ້ຜູ້ອາໄສເນາະ ກໍຄືຈະຍັງບໍ່ອະນຸຍາດຕອນນີ້ ກໍຄືຕ້ອງໄດ້ມີການເຊັກຄວາມລະອຽດກ່ອນ ຈຶ່ງຈະອະນຸຍາດໃຫ້ຜູ້ທີ່ວ່າຢູ່ອາໄສກັບຄືນເຂົ້າໄປຢູ່. ເຈົ້າໜ້າທີ່ກຳລັງສືບສວນຢ່າງໃກ້ຊິດວ່າມີການລະເລີຍເລື່ອງຂອງຄວາມປອດໄພໃນການກໍ່ສ້າງຫຼືບໍ່, ໂດຍສະເພາະການຕິດຕັ້ງໜັງຮ້ານທີ່ເປັນເຊື້ອໄຟ ທີ່ພາໃຫ້ເກີດໄຟໄໝ້ຢ່າງຮຸນແຮງໃນຄັ້ງນີ້ຫຼືບໍ່. ອັນນີ້ກາຍເປັນຂ່າວໂດ່ງດັງທີ່ວ່າເກີດຂຶ້ນໃນມື້ວານນີ້ເນາະ, ກໍຄືຫຼາຍຄົນໜ້າຈະໄດ້ເຫັນພາບ ເພາະວ່າທາງຊ່ອງທາງຂອງເຮົາເອງກໍມີການນຳສະເໜີຂ່າວນີ້ເຊັ່ນດຽວກັນ. ສະນັ້ນຫຼາຍຄົນໜ້າຈະໄດ້ເຫັນຂ່າວແລ້ວ. ເປັນໄຟໄໝ້ທີ່ຂະໜາດໃຫຍ່ ແລະ ກໍຍາກໃນການຄວບຄຸມ ເນື່ອງຈາກວ່າມັນເປັນຕຶກສູງ ແລະ ກະມີໄມ້ຈຳນວນຫຼາຍໃນການຕິດຕັ້ງຂຶ້ນເປັນໜັງຮ້ານ ເພື່ອທີ່ຈະມີການສ້ອມແຊມຕຶກ, ອາດຈະມີການອະນາໄມ ຫຼືວ່າມີການທາສີຄືນໃໝ່ເນາະ. ສະນັ້ນຈຶ່ງເຮັດໃຫ້ມີການຕີໜັງຮ້ານໂດຍການໃຊ້ໄມ້ເນາະ, ແທນທີ່ຈະໃຊ້ເຫຼັກ ເຂົາເຈົ້າໃຊ້ໄມ້ ແລ້ວກໍມີຜ້າສະແລນທີ່ເປັນຜ້າກັນແສງເນາະ ທີ່ວ່າເປັນພລາສຕິກ ເຊິ່ງວ່າມັນລຸກລາມໄຟໄດ້ດີ, ເຊິ່ງຕ້ອງໃຊ້ບຸກຄະລາກອນເນາະ ດັບເພີງຈຳນວນຫຼາຍ ແລ້ວກໍໃຊ້ເວລາຫຼາຍຊົ່ວໂມງໃນການຄວບຄຸມໄຟ. ສາເຫດທີ່ໄຟມັນລຸກລາມໄດ້ກໍຍ້ອນວ່າຜ້າກັນແສງຫັ້ນແຫຼະ ກໍຄືຜ້າສະແລນສີຂຽວໆຫັ້ນແຫຼະເນາະ ທີ່ວ່າມັນຕິດໄຟໄດ້ໄວ ແລ້ວກໍລາມໄວ ແລ້ວກໍບວກກັບວ່າໜັງຮ້ານທີ່ໃຊ້ມັນເປັນໄມ້ ບໍ່ແມ່ນເຫຼັກເນາະ, ກໍເລີຍວ່າເຮັດໃຫ້ມັນຕິດໄຟຢ່າງດີ ກະສ່ຳກັບສຸມຟືນໃສ່ກັບກອງໄຟ ຈຶ່ງເຮັດໃຫ້ໄຟມັນລຸກລາມໄດ້ງ່າຍ. ຈັ່ງໃດກໍຕາມ ຍັງໂຊກດີທີ່ວ່າມີຜູ້ບາດເຈັບພຽງແຕ່ສອງຄົນເທົ່ານັ້ນ ແລະ ກໍຍັງບໍ່ມີລາຍງານເລື່ອງຂອງຜູ້ເສຍຊີວິດເພີ່ມເຕີມເນາະ. ອັນນີ້ກໍຄືຄວາມໂຊກດີຢ່າງໜຶ່ງ ກໍຄືມັນບໍ່ຄ່ອຍມີຜູ້ບາດເຈັບ ເພາະວ່າທຸກຄົນສາມາດທີ່ຈະອອກມາໄດ້ ຫຼື ຕຶກດັ່ງກ່າວອາດຈະບໍ່ມີຄົນຢູ່ເນາະ ຫຼື ມັນຢູ່ໃນຊ່ວງຂອງການສ້ອມແປງ ເພາະວ່າຂໍ້ມູນໂຕນີ້ຍັງບໍ່ມີເທື່ອເນາະ. ອັນນີ້ຈົບໄປສຳລັບເລື່ອງຂອງເຫດການໄຟໄໝ້ທີ່ວ່າເກີດຂຶ້ນຢູ່ປະເທດຮົງກົງ. ບັດນີ້ເຮົາມາຕໍ່ທີ່ເພື່ອນບ້ານຂອງເຮົາຢູ່ທີ່ປະເທດໄທ ທີ່ກ່ຽວຂ້ອງກັບລາວ ກໍຄືຕຳຫຼວດຂອງປະເທດໄທ ເຂົ້າໄປຈັບຊາວລາວໃນຂໍ້ຫາເລື່ອງຂອງການຂາຍໄກ່ທອດເນາະ, ໄກ່ທອດຫາດໃຫຍ່ທີ່ວ່າເປັນໄກ່ທອດຊື່ດັງເນາະ, ເປັນຄວາມຜິດເລື່ອງຂອງຄົນຕ່າງດ້າວປະກອບອາຊີບໂດຍທີ່ວ່າບໍ່ໄດ້ຮັບອະນຸຍາດ. ເວົ້າງ່າຍໆກໍຄືເຂົ້າປະເທດໄທແບບໄປທ່ອງທ່ຽວ ແຕ່ວ່າສຸດທ້າຍໄປລັກເຮັດວຽກ ບວກກັບວ່າເປັນອາຊີບສະຫງວນແດ່ ກໍເລີຍວ່າຖືກຈັບ. ເຈົ້າໜ້າທີ່ຕຳຫຼວດຂອງໄທໄດ້ພົບເຫັນຍິງສາວຄົນໜຶ່ງກຳລັງຂາຍອາຫານປະເພດໄກ່ທອດຫາດໃຫຍ່ ຢູ່ບໍລິເວນຂ້າງຖະໜົນສາຍຊຽງໃໝ່-ລຳປາງ ໝູ່ 2 ຕຳບົນປ່າສັກ ອຳເພີເມືອງ ຈັງຫວັດລຳພູນ. ເມື່ອຍິງສາວຄົນດັ່ງກ່າວໄດ້ເຫັນເຈົ້າໜ້າທີ່ຕຳຫຼວດມີອາການຜິດປົກກະຕິ, ມີພິລຸດ ແລະກະເລິກລັກ, ເຈົ້າໜ້າທີ່ໄດ້ຈອດລົດລົງ ແລະກະສະແດງໂຕເປັນເຈົ້າໜ້າທີ່ຕຳຫຼວດ ເພື່ອຂໍກວດຄົ້ນບັດປະຈຳຕົວ ແລະພົບວ່າມີໜັງສືເດີນທາງ ຫຼືວ່າພາສປອດຂອງ ສປປ ລາວ ເທົ່ານັ້ນ. ຈາກການສອບຖາມ, ຍິງສາວຄົນດັ່ງກ່າວໄດ້ຍອມຮັບວ່າເປັນຄົນຕ່າງດ້າວ, ກໍຄືຄົນ ສປປ ລາວ ທີ່ເດີນທາງເຂົ້າມາໃນປະເທດໄທໃນນາມນັກທ່ອງທ່ຽວ, ແຕ່ວ່າໄດ້ມາປະກອບອາຊີບກໍຄືຂາຍໄກ່ທອດຫາດໃຫຍ່. ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວເນາະ ໃນເລື່ອງຂອງຄວາມຜິດເປັນຄົນຕ່າງດ້າວ ປະກອບອາຊີບຂາຍໄກ່ທອດຫາດໃຫຍ່ ໂດຍບໍ່ໄດ້ຮັບອະນຸຍາດ, ໄດ້ນຳຕົວພ້ອມກັບຂອງກາງສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນເມືອງຈີ້ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍເປັນອີກໜຶ່ງເຄສທີ່ວ່າເກີດຂຶ້ນ ກໍຄືຄົນລາວໄປເຮັດອາຊີບສະຫງວນຂອງໄທ ບວກກັບວ່າບໍ່ມີເວີກເພີມິດແດ່ເນາະ ກໍເລີຍວ່າຖືກຈັບ. ຕອນນີ້ກໍຕິດຄຸກເນາະ ສຳລັບຊາວລາວຄົນດັ່ງກ່າວ ກໍຄືມັນເປັນອີກໜຶ່ງເຄສທີ່ວ່າຕ້ອງໄດ້ສຶກສາຮຽນຮູ້ເອົາໄວ້ ເລື່ອງຂອງການເຂົ້າເມືອງແບບຜິດກົດໝາຍ. ຄືຄົນລາວເຮົານະ ໃຊ້ພາສປອດໃບດຽວເຂົ້າປະເທດໄທຢູ່ໄດ້ 30 ວັນໃນປັດຈຸບັນ. ສະນັ້ນຫຼາຍຄົນຕັດສິນໃຈທີ່ຈະເຂົ້າໄປລອງເຮັດວຽກກ່ອນ, ໄປສະໝັກວຽກກ່ອນ, ຖ້າເຮັດວຽກໄດ້ຈຶ່ງເຮັດເວີກເພີມິດ ເພາະວ່າມັນໃຊ້ງົບປະມານ, ຄືຫຼາຍຄົນກໍບໍ່ມີເງິນນີ້ແຫຼະ ຈຶ່ງເຂົ້າໄປແບບນັກທ່ອງທ່ຽວ ໃຊ້ພາສປອດໃບດຽວ ເຫຼັ້ມດຽວເຂົ້າໄປ ແລ້ວກໍຢູ່ໄດ້ 30 ວັນ ລອງເຮັດວຽກເບິ່ງກ່ອນ, ຖ້າວ່າວຽກມັນໄດ້ຄົງທີ່ ເງິນເດືອນດີ, ຫຼັງຈາກນັ້ນກໍຈະເກັບເງິນຈາກການເຮັດວຽກມາເຮັດບັດ. ສ່ວນຫຼາຍຈະເປັນລັກສະນະແບບນີ້ ສຳລັບຄົນລາວເຮົາທີ່ວ່າໄປເຮັດວຽກຢູ່ໄທໃນປັດຈຸບັນ. ຕໍ່ໃຫ້ມີເວີກເພີມິດກໍບໍ່ສາມາດທີ່ຈະເຮັດເອງເນາະ, ບໍ່ສາມາດທີ່ຈະຂາຍໄກ່ທອດຫາດໃຫຍ່ໄດ້ດ້ວຍຕົນເອງ ເນື່ອງຈາກວ່າມັນເປັນອາຊີບສະຫງວນຂອງຄົນໄທເນາະ, ເຊິ່ງວ່າຕົວນີ້ບໍ່ສາມາດເຮັດໄດ້ຢູ່ແລ້ວ. ແຕ່ວ່າມັນມີບາງກໍລະນີທີ່ອອກມາກ່ອນນີ້ ກໍຄືມີເວີກເພີມິດ ກໍບໍ່ສາມາດທີ່ຈະເຮັດໄດ້ເນາະ, ຄັນວ່າແບບຊິມາຂາຍແບບເປັນຂອງຕົວເອງ ເປັນກິດຈະການຂອງຕົນເອງ, ຍົກເວັ້ນວ່າເປັນລູກນ້ອງຄົນໄທ. ແຕ່ວ່າກ່ອນໜ້ານີ້ເຄີຍຖືກຈັບຢູ່ຂອນແກ່ນເນາະ, ກໍຄືມີເວີກເພີມິດ ແລ້ວກໍໄປເຮັດອາຊີບນີ້ແຫຼະ ຂາຍເຄື່ອງໃຫ້ຄົນໄທ, ແຕ່ສຸດທ້າຍກໍຖືກຈັບຍ້ອນວ່າໄປຖອນເງິນ ໄປຮັບເງິນ. ຄືມີເວີກເພີມິດກໍຕາມ ເປັນລູກນ້ອງຄົນໄທກໍຕາມ, ແຕ່ວ່າບໍ່ສາມາດທີ່ຈະຮັບເງິນຖອນເງິນໄດ້, ແຕ່ວ່າຊ່ວຍວຽກໃຊ້ແຮງງານໄດ້, ແຕ່ວ່າຊິຂາຍແບບຖອນເງິນອີ່ຫຍັງນີ້ບໍ່ໄດ້, ເພາະວ່າເຫັນເຄສໜຶ່ງທີ່ຖືກຈັບຢູ່ຂອນແກ່ນ ເປັນລັກສະນະແບບນີ້. ສະນັ້ນແຮງງານລາວຄວນສຶກສາລາຍລະອຽດໃຫ້ດີເລື່ອງຂອງການໄປເຮັດອາຊີບຕ່າງໆຢູ່ໃນປະເທດໄທ, ເພາະວ່າໃນປັດຈຸບັນນີ້ບ້ານເຂົາມັນບໍ່ຄືບ້ານເຮົາ, ກໍຄືອາຊີບສະຫງວນສຳລັບຄົນໄທກໍຈະເອົາໄວ້ໃຫ້ສະເພາະຄົນໄທ. ຄົນລາວເຮົາບໍ່ສາມາດທີ່ຈະເຮັດໄດ້ ຍົກເວັ້ນວ່າເປັນລູກນ້ອງເຂົາ ແລະກໍຕາມນະໂຍບາຍຂອງເຂົາເຈົ້າ. ມັນບໍ່ຄືບ້ານເຮົາ ຜູ້ໃດຊິມາເຮັດກໍໄດ້ເນາະ, ຫວຽດອີ່ຫຍັງຕ່າງໆ ຄົນຈີນມາເຮັດວຽກໃນບ້ານເຮົາຄ່ອນຂ້າງທີ່ຈະອິດສະຫຼະ, ແຕ່ວ່າຢູ່ໄທບໍ່ຄືບ້ານເຮົາເນາະ. ສະນັ້ນຕ້ອງສຶກສາເລື່ອງຂອງອາຊີບສະຫງວນ ແລະກໍເລື່ອງຂອງເອກະສານຕ່າງໆທີ່ກ່ຽວຂ້ອງກັບການເຮັດວຽກໄປນຳພ້ອມ ເພື່ອຄວາມປອດໄພຂອງຕົວເອງ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.